ຕອນນີ້ຄ່າດອງເອື້ອຍເຈົ້າລ້ານໜຶ່ງ ແຕ່ຄ່າດອງເຈົ້າ ເຈົ້າຈະເອົາຈັກລ້ານ? ບໍ່ຕ້ອງການຄ່າດອງເງິນ. ສົມມຸດວ່າ ເອົາແລ້ວບໍ່ປະ. ອໍ ໂດຍ ຄ່າດອງ 10 ລ້ານກໍເອົາ? ເອົາ. ເອົາເນາະ. ໂດຍ. ຂໍພຽງແຕ່ຮັກເຈົ້າ. ໂດຍ. ບໍ່ນອກໃຈກໍພໍ. ບໍ່ນອກໃຈກໍພໍເນາະ. ລຸ້ນອາຍຸເທົ່າໃດ ຖ້າວ່າມີຜູ້ບ່າວຊິມາຈີບເຈົ້ານີ້ ລຸ້ນອາຍຸເທົ່າໃດເຈົ້າຊິເອົາ? ລຸ້ນໃດກໍໄດ້ ລຸ້ນສູງໄປ. ອໍ 40 50. ໂດຍ. ເອົາໄດ້ເນາະ ຈີບໄດ້. ໂດຍ ອາຍຸຍັງນ້ອຍນະ ຢ້ານເຂົາປະອີກ. ອໍ ແຕ່ວ່າຕ້ອງເອົາອາຍຸແບບສູງໆເນາະ. ແມ່ນ. ເຂົາຈຶ່ງແບບ ເອົາ ຢູ່ດີມີແຮງເດີ. ຄຳຄູນ ປີໃໝ່ຟ້າໃໝ່ເນາະ. ແມ່ນ. ກໍມອດໃໝ່ ຢາກໃຫ້ລ່ຳລວຍເງິນທອງ ໄດ້ລູກເຂີຍຫຼາຍໆ ບັດ ນີ້ລູກເຂີຍໝູ່ສອງ ລູກເຂີຍໝູ່ໜຶ່ງໄປ ອັນນີ້ລູກເອື້ອຍໄດ້ ເອື້ອຍ ເອື້ອຍຜູ້ນີ້ໄດ້ ເອື້ອຍຜູ້ກົກ. ໄດ້ຜົວບ້ານຊ່ວງ ບ້ານຊ່ວງນີ້. ນີ້ແຫຼະ ໄດ້ລູກເຂີຍຜູ້ໜຶ່ງ ຊອບຜູ້ໜຶ່ງ. ທຸກມາ ເມຍທຸກ ລູກກໍທຸກ. ໂດຍ ອັນນີ້ຄືຊິຕ້ອນຮັບຜູ້ບ່າວບຸນຕາເນາະ. ອະຮ່ອຍ ໂອ້ ພີ່ນ້ອງເອີຍ. ໂອ້ ອັນນີ້ທຸກຄົນ ມື້ນີ້ກໍທີມງານເຮົາມາຄົບສາມຄົນ ສາມອ້າຍນ້ອງ. ຈະມາແຕ່ໃສສາວນານ? ສະບາຍດີ. ບ້ານສວນ ເຂົາຮຽກວ່າ ໄປຕະຫຼອດເຈົ້າເນາະ. ໂອ້ ບໍ່ວ່າງ ບໍ່ວ່າງ. ວ່າງມາຫຼາຍເດ້. ຕອນນີ້ວ່າງແລ້ວບໍ່? ອ້າຍກິນກ່ອນເລີຍ. ໄປບໍ່? ໂດຍ. ໂອ້ ທຸກຄົນ ປະເພນີເດ້ພີ່ນ້ອງເອີຍ. ຫຼາຍຫຼືວ່າໜ້ອຍ? ສອງຂອງ 14 ຊຸດຂອງບາງກອກ. ບໍ່ໄດ້ວ່າງ. ຫຼາຍບໍ່ຫຼາຍກໍຄືກິນນີ້ແລ້ວກັບບໍ່ໄດ້ເດ້. ເຮົາຕ້ອງຖ່າຍແບບນີ້ກ່ອນພີ່ນ້ອງ. ອໍ ຢູ່ດີມີແຮງ ຢູ່ດີມີແຮງເດີ. ເດີນທາງແລ້ວກໍເຈີຜູ້ສາວນ້ອຍອີກ. ຖືກເລກເດີ. ເປັນປະເພນີ ອ່ະ ທຸກຄົນ ມື້ນີ້ກໍມາພໍ້ໜ້າພໍ້ຕາກັບທີມງານເຮົາ. ແກະດິ ເຮັດແກງໄວ້ ປາ ຊິເຮັດຫຍັງອັນນີ້ ສະໝອມ ສະໝອມ. ໂອ້ຍ ຂໍໂທດຫຼາຍໆ ເວົ້າຜິດພີ່ນ້ອງເອີຍ. ປາ ອັນນີ້ກໍຈະເປັນອີ່ຫຍັງເກາະ ຫວາຍບໍ່? ຫວາຍ. ເອົາ ແກງ. ໂອ້ ຕັນທາງເຂົາເຈົ້າພີ່ນ້ອງເອີຍ. ເຮັດແກງບໍ່ອັນນີ້ນະ? ໂດຍ. ອັນນີ້ຈະເປັນເຮືອນຄົວເຈົ້າເນາະ? ແມ່ນ ເຮືອນຄົວແຕ່ເກົ່າ. ປາ ພີ່ນ້ອງເອີຍ ແຕ່ວ່າ ເກົ່ານີ້ເຮັດຫ້ອງນອນໄດ້ ບໍ່ມີເຮືອນຢູ່. ພີ່ນ້ອງເອີຍ ລອບໆ ເຮືອນຄົວຂອງສາວນຸ. ຊິແກງໃສ່ຫຍັງ? ໃສ່ກະດູກງົວ. ກະດູກງົວເນາະ. ໂດຍ. ຄິດວ່າຊິຕົ້ມໄກ່. ອັນນະ ໄກ່ນະ ເຂົາເຈົ້າເຮັດຕອນໃດ? ມື້ອື່ນ. ມື້ອື່ນເນາະ. ໂດຍ. ມື້ນີ້ກິນງົວ ມື້ອື່ນກິນໄກ່. ອໍ ມື້ອື່ນແລ້ວກະ ມື້ອື່ນເປີດປະຕູເລົ້າແລ້ວ ມື້ອື່ນ. ມື້ອື່ນເປີດປະຕູເລົ້າ. ໂດຍ. ມື້ນີ້ກໍມື້ຕັ້ງເນາະ. ໂດຍ ມື້ຕັ້ງ. ມື້ຕັ້ງເລີຍພີ່ນ້ອງເອີຍ. ຫຼາຍເນາະ ຫວາຍບ້ານເຈົ້າເນາະ. ໂອ້ຍ ຫຼາຍແຫຼະ ກໍປົກກະຕິແຫຼະ. ອໍ ນີ້ເບິ່ງທຸກຄົນ ຕ້ອງໄດ້ເຊໃສ່ນ້ຳກ່ອນເນາະ. ໂດຍ. ຖ້າບໍ່ເຊໃສ່ນ້ຳເດ ບໍ່ແຊບບໍ່? ບໍ່ແຊບ. ຫວາຍອັນນີ້ຕົ້ມກັບຕົ້ມໄກ່ມັນແຊບພີ່ນ້ອງ ເພາະວ່າມັນຈະເປັນຫວາຍຂົມ ແຕ່ວ່າແຖວບ້ານບົວວົງນີ້ອາດຈະບໍ່ມີນະ ຫວາຍນີ້ນະ ມັນຈະມີແຕ່ຫວາຍຜາດ. ອໍ ອັນນີ້ຈະໃຫ້ລູກສາວຕົ້ມເນາະ ແມ່ເນາະ. ເອົາຕົວນີ້ໄວ້ ອັນນີ້ໄວ້ ເອົາບຸດອັນເຕ. ຜູ້ໃດຊິເຮັດກິນ ສາວນຸບໍ່? ສາວນຸແລ້ວເຮັດກິນ. ຊິໃຫ້ລູກສາວເຈົ້າບໍ່ ອີ່ແມ່ເຮັດນະ? ອີ່ແມ່ບໍ່ໄດ້ ໂອ້ຍ ອີ່ແມ່ບໍ່ໄດ້ຍິນແຫຼະ. ໂອ້ ນີ້ທຸກຄົນເອີຍ ຄັນເວລາກາງຄືນນີ້ ສາວນຸ ມີໄຟຟ້າຢູ່ບໍ່ຢູ່ນີ້? ບໍ່ມີ. ບໍ່ມີເລີຍ. ອໍ ບໍ່ມີເງິນຊື້ ບໍ່ມີເງິນເນາະ. ເອົາ ທຸກຄົນ ຕອນນີ້ກໍມາເບິ່ງສາວລາວໄດ້ຢູ່ນີ້ບໍ່? ມາເບິ່ງສາວລາວແຕ່ງຢູ່ຄົວກິນພີ່ນ້ອງ ເພາະວ່າມື້ນີ້ກໍເປັນມື້ທີ່ເຂົາເຈົ້າຈະກຽມເປີດປະຕູເລົ້າ. ມື້ນີ້ກໍເປັນມື້ຕັ້ງ ມື້ອື່ນແລ້ວກໍຊິໄດ້ເປີດປະຕູເລົ້າ ຊິໄດ້ຈຳຜີກະມື້ອື່ນແຫຼະພີ່ນ້ອງເອີຍ. ມື້ນີ້ເປັນມື້ຕັ້ງ ມື້ຕັ້ງເນາະ. ໂດຍ. ມື້ມ່ວນຊື່ນເນາະ. ໂດຍ. ມື້ອື່ນລະເປີດປະຕູເລົ້າແລ້ວເລີຍ. ມື້ອື່ນລະແລ້ວເລີຍ ມື້ສຸດທ້າຍເນາະ. ໂດຍ. ປ້າ ຂະຫຍັນອີ່ຫຼີ ມາມື້ນີ້ກະຂະຫຍັນອີ່ຫຼີ. ສາວນຸນີ້ປະມານຈັກປີແລ້ວເນາະ? 21 ປີ. 21 ປີນີ້. ໂດຍ. 22 ປີໜ້າ 22 ປີໜ້າເນາະ. ໂດຍ. 2026 ນີ້ລະຫວາ? ໂດຍ. ທຸກຄົນ ມື້ນີ້ກະໄປຢ້ຽມໄປຢາມນ້ອງ ກະປະມານສ່ຳນີ້ ຫາກະເຫັນຄັ້ງແລກ ແຕ່ວ່າ ໂອ້ຍ ໃຈດີອີ່ຫຼີພີ່ນ້ອງເອີຍ. ແຂກນະ ຄືຍັງບໍ່ຫຼາຍມື້ນີ້ນະ ຕອນແລງບໍ່? ຕອນແລງ ຕອນແລງຈະຫຼາຍເນາະ ກັບມື້ອື່ນ. ມື້ອື່ນ. ກິນງະ ກິນແລ້ວງະ ບໍ່ແມ່ນເດີທຸກຄົນ. ກິນງະເນາະ. ບຸນກິນງະກໍຄືບຸນເປີດປະຕູລາວເຂົ້າຊົນບົດລາວເດີ ຊົນເຜົ່າບຣູມັງກອກບ້ານເຮົາເດີທຸກຄົນ. ເຫັນບໍ່ ເຮືອນຊານບ້ານຊ່ອງເພິ່ນປະມານສ່ຳນີ້ເດ້. ໂອ້ຍ ພີ່ນ້ອງ ຄັນໜ້າຝົນໜ້າຊິບຽງຫຼາຍເດີທຸກຄົນ. ເຮືອນຂອງນ້ອງເປັນຄອບຄົວທີ່ຍາກຈົນ. ເຮືອນເຈົ້າຜູ້ຊາຍມີຈັກຄົນເນາະ? ສອງ. ສອງຄົນ. ສອງຄົນ. ເຈົ້າມີອ້າຍບໍ່? ໂອ້ ອ້າຍກົກ ລະນ້ອງຫຼ້າ. ໂອ້ ອ້າຍກົກເອົາເມຍແລ້ວບໍ່? ເອົາແລ້ວ ແຕ່ດຽວນີ້ເປັນພໍ່ຮ້າງແລ້ວ. ເປັນພໍ່ຮ້າງແລ້ວ. ອໍ ເປັນພໍ່ຮ້າງແລ້ວເນາະ. ລາວເປັນໄຂ້ລະເມຍເມືອປະ. ເມຍເມືອປະເລີຍ. ໂອ້ ພີ່ນ້ອງ ວາສະໜາເຮົາເກີດມາເລືອກ ຊີວິດເຮົາເກີດມາເລືອກບໍ່ໄດ້ທຸກຄົນ. ກໍຄືອ້າຍເຈົ້າກໍເປັນພໍ່ຮ້າງ ນ້ອງກໍເປັນແມ່ຮ້າງບໍ? ແມ່ນ. ໂອ້ ມີ FC ຄົນໜຶ່ງໃຫ້ຂ້ອຍຕິດຕໍ່ ເຈົ້າຊິເອົາບໍ່? ຜູ້ບ່າວຝັ່ງໄທ. ເອົາ ເອົາບໍ່? ເພິ່ນວ່າບໍ່ວ່າຕິ ເພິ່ນບໍ່ຕິ ບໍ່ວ່ານ້ອງມີລູກໜຶ່ງກໍຢ່າ ເພິ່ນວ່າ. ແມ່ນ. ເພິ່ນຢາກຮັກເຈົ້າ ຄົນທີ່ພາຂະໜົມມື້ນີ້ ເພິ່ນວ່າຮັກເດ້ເຈົ້າດຽວໄດ໋ ເພິ່ນວ່າ. ໂດຍ. ເຫັນແຕ່ໃນຄລິບເພິ່ນວ່າງາມໆ ໜ້າຮັກຫຼາຍ ແລ້ວກະເພິ່ນກໍສົງສານນ້ອງແດ່. ເອົາໄດ້ເນາະ ເອົາໄດ້ເນາະ. ໂດຍ. ຖ້າເອົາໄດ້ ຢູ່ປະເທດໄທ ຫຼືວ່າໃຫ້ເພິ່ນຢູ່ນີ້? ຢູ່ໃສກໍໄດ້. ຢູ່ໃສກໍໄດ້. ໂດຍ. ໂອ້ ແຄ່ມີຈິງໃຈກໍພໍເນາະ. ໂດຍ. ເອົາ ພີ່ນ້ອງເອີຍ ຈັດໄປເລີຍ. ໜຸ່ມໆທັງຫຼາຍ ບໍ່ວ່າຊິເປັນໜຸ່ມລາວ ໜຸ່ມໄທ ຍັງໂສດ ກໍສາມາດທັກຫານ້ອງໄດ້ເດີ. ເຮືອນຊານບ້ານຊ່ອງນ້ອງປະມານຈັ່ງນີ້ ແຕ່ນ້ອງກໍໃຈດີເດີທຸກຄົນ ຕ້ອນຮັບເປັນຢ່າງດີເລີຍ. ຕອນນີ້ນ້ອງກໍຕຳໝາກເຜັດ ແບບວິທີນ້ອງຕຳໝາກເຜັດ ນ້ອງຈັບສາກຖະໜັດອີ່ຫຼີເດີທຸກຄົນ. ຢ່າຂະລົງ. ເຮັດໄຮ່ເຮັດສວນກໍເກັ່ງເດ້ພີ່ນ້ອງ. ເກັ່ງເນາະ. ບາງຕາມາຢ້ຽມມາຢາມຕອນນັ້ນກໍບໍ່ໄດ້ພໍ້ນ້ອງ. ເຈົ້າໄປໃສນ້ອງຕອນນັ້ນ ໄປກວນມັນບໍ? ໄປກວນມັນຊ່ວຍເອື້ອຍ. ໂອ້ ຢູ່ບ້ານຊ່ວງພຸ້ນບໍ? ບໍ່ ຢູ່ບ້ານນີ້ແຫຼະ. ໂອ້ ເອື້ອຍຜູ້ມາຢູ່ນຳພໍ່ເດ້. ໂດຍ ໂດຍ. ຫຼັງເຮືອນນະ. ໂດຍ. ເອົາ ຕອນນີ້ບອມຕາກໍບໍ່ຢາກລົບກວນນ້ອງກ່ອນ ໃຫ້ນ້ອງເຮັດກິນກ່ອນເນາະ. ໂດຍ. ແມ່ນໆໆ. ເອົາ ບອມຕາມີແຕ່ລໍຖ້າກິນທຸກຄົນ. ເຮັດກິນບໍ່ເປັນເນາະ. ແມ່ນ ສ່ວນນ້ອງເມື່ອຍລະ. ລັກແຫະ. ຕອນນີ້ຄືສຳເລັດເນາະ ເຈົ້າຕຳເນາະ. ໂດຍ. ຈັກເທົ່າໃດບາດເລີຍພີ່ນ້ອງ ນັບບໍ່ໄດ້. ເມື່ອຍເລີຍ. ເມື່ອຍເນາະ. ເປັນໝື່ນ. ສາວນຸນີ້ປະມານຈັກປີນ້ອງ? ອັນນ່າ ປະມານຈັກໂລ ປະມານຈັກປີ? ໂອ້ຍ ພີ່ນ້ອງເອີຍ ມັນຈັກໂລ? 50. ປະມານ 50. ໂອ້ 50 ເນາະ 56 ໂລເນາະ. ໂດຍ. ເອົາ ທຸກຄົນຢາກຊ້ຳບໍ່ວົງແຫຼະ. ວ່າຕຸ້ຍກໍບໍ່ໄດ້ຕຸ້ຍ. ບໍ່ໄດ້ຕຸ້ຍ ພໍດີງາມເນາະ ພໍດີອວບ. ແຕ່ວ່າຂ້ອຍຢາກໄດ້ໃຫ້ຈ່ອຍໆ ລຸ້ນນີ້ອີກ. ອໍ ຢາກແບບຫຸ່ນດີ. ໂດຍ. ແບບນີ້ຂ້ອຍນະວ່າຕຸ້ຍ. ເຈົ້າຊິເຮັດຈັ່ງໃດໃຫ້ຈ່ອຍລະ? ຈັກ ຂ້ອຍກໍ ບໍ່ ບໍ່ຮູ້. ຊິອົດເຂົ້າບໍ່? ບໍ່ ຕອນນັ້ນກໍຂ້ອຍອົດແລ້ວເຂົ້າ ແຕ່ວ່າບໍ່ຈ່ອຍ. ອົດເຂົ້າແຮງເມື່ອຍເຮັດວຽກເດ້. ແມ່ນ. ເຮົາອົດມັນກໍເມື່ອຍ ແຕ່ວ່າເຮົາອົດເຂົ້າ ເຮົາບໍ່ໄດ້ເຮັດວຽກ ມັນກະຊິໄຄໆແດ່. ແມ່ນ. ເຮົາເຮັດວຽກກະອົດເຂົ້າບໍ່ໄດ້. ອົດບໍ່ໄດ້ ເຮັດວຽກມື້ຄືຂ້ອຍນີ້. ໂດຍ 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 ຂະຫຍັນເນາະ. ເມື່ອຍ. ເອົາ ມື້ນີ້ກະຊິມາຊິມຝີມືສາວນຸ ພີ່ນ້ອງເອີຍ. ອັນນີ້ເປັນເອື້ອຍເຈົ້າບໍ່? ໂດຍ ເອື້ອຍຄັ້ງທີສອງ. ໂອ້ ເອື້ອຍ ເອື້ອຍກົກຜູ້ຍິງລະເຮືອນທາງນັ້ນແຫຼະ. ອໍ ໂດຍ ໂດຍ ອັນນີ້ເປັນເອື້ອຍຜູ້ທີສອງເນາະ. ໂດຍ. ຄ່າດອງເທົ່າໃດເອື້ອຍເຈົ້າຕອນນັ້ນ? ແພງ ທຸກເອື້ອຍຂ້ອຍ ຮະ? ກວ່າ ທຸກອີ່ຫຼີໃດ໋. ເທົ່າໃດສາວນຸ ຄ່າດອງເອື້ອຍເຈົ້ານະ? ເຈົ້າໃຫຍ່ແລ້ວບໍ່? ຂ້ອຍກໍຍັງນ້ອຍຕອນໄດ້ດອງ ແຕ່ວ່າແມ່ຂ້ອຍເວົ້າວ່າລ້ານໜຶ່ງນະ. ໂອ້ ກໍລ້ານດຽວ. ຄ່າດອງເອື້ອຍເຈົ້ານີ້ລ້ານໜຶ່ງ. ແມ່ນ. ປ້າ ມີຄຳບໍ່ເອື້ອຍ? ຮະ? ມື້ໜ້າອ້າຍໄປຖ່າຍລົດເຮືອນລາວນີ້ ໂອ້ ທຸກແຮງ ເຂົ້າກິນກໍບໍ່ມີ ເຮືອນຢູ່ກໍບໍ່ມີ. ໂດຍ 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 ຄ່າດອງເອື້ອຍເຈົ້າລ້ານໜຶ່ງເນາະ. ແມ່ນ. ໂອ້ ບໍ່ສາວນຸ ຕອນນີ້ຄ່າດອງເອື້ອຍເຈົ້າລ້ານໜຶ່ງ ແຕ່ຄ່າດອງເຈົ້າ ເຈົ້າຊິເອົາຈັກລ້ານ? ຂ້ອຍອີງຕາມ ອີງຕາມ ຈັກລ້ານບໍ່? ອີງຕາມຈັກລ້ານ? ອໍ ບໍ່ຕ້ອງການຄ່າດອງ. ບໍ່ຕ້ອງການຄ່າດອງ ແມ່ນ. ສົມມຸດວ່າ ອໍ ໂດຍ ໂດຍ ຄ່າດອງ 10 ລ້ານກໍເອົາ. ເອົາ. ເອົາເນາະ. ໂດຍ. ຂໍພຽງແຕ່ຮັກເຈົ້າ. ໂດຍ. ບໍ່ນອກໃຈກໍພໍ ບໍ່ນອກໃຈກໍພໍເນາະ. ໂດຍ. ຂໍພຽງແຕ່ຮັກດຽວໃຈດຽວເນາະ. ຮັກເຈົ້າແລ້ວ ແລ້ວກະເບິ່ງແຍງເຈົ້າເນາະ. ໂດຍ. ບໍ່ວ່າຈະເປັນທຸກ ຫຼືວ່າສຸກ ກະສູ້ໄປນຳກັນເນາະ. ໂດຍ ສູ້ໄປນຳກັນ. ໂອ້ ຈັ່ງຊັ້ນເລີຍພີ່ນ້ອງເອີຍ ເພາະວ່າຕອນນີ້ນ້ອງກະແບບວ່າເປັນແມ່ຮ້າງເນາະ. ໂດຍ. ເປີດໃຈບໍ່? ລຸ້ນອາຍຸເທົ່າໃດ ຖ້າວ່າມີຜູ້ບ່າວຊິມາຈີບເຈົ້ານີ້ ລຸ້ນອາຍຸເທົ່າໃດເຈົ້າຊິເອົາ? ລຸ້ນໃດກໍໄດ້ ລຸ້ນສູງໄປ. ອໍ 40 50. ໂດຍ. ເອົາໄດ້ເນາະ ຈີບໄດ້. ໂດຍ ໂດຍ. ອາຍຸຍັງນ້ອຍນະ ຢ້ານເຂົາປະອີກ. ອໍ ແຕ່ວ່າຕ້ອງເອົາອາຍຸແບບສູງໆເນາະ. ແມ່ນ. ເຂົາຈຶ່ງແບບມີຄວາມຕັ້ງໃຈທີ່ຈະສ້າງຄອບຄົວເນາະ. ແມ່ນ. ໂດຍ ທຸກຄົນເລີຍ ກະໜ້າສົງສານຫຼາຍ. ຫຼັງຈາກເຈົ້າເລີກກັບຜົວເຈົ້າແລ້ວ ກະປະມານຈັກປີແຫຼະ? ໄດ້ 4-5 ເດືອນແລ້ວ. ອໍ ສະແດງວ່າໃໝ່ໆນີ້ເນາະ. ໃໝ່ ໆ. ໂດຍ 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 ໃໝ່ໆນີ້ພີ່ນ້ອງເອີຍ. ມື້ນີ້ກະບ່າວວົງມາແບບກະບັງເອີນ ກະບໍ່ໄດ້ນັດກັບນ້ອງໃດ ແຕ່ວ່ານັດກັບນ້ອງສາວຂອງນ້ອງ ແຕ່ວ່າບ່າວໄຊນີ້ ບ່າວຄົນຫຼໍ່ນີ້ ບ່າວໄຊວ່າ ແມ່ນຜູ້ນີ້ຫວາ ເນາະ ຖາມຄັ້ງແລກນະ. ໂອ້ຍ ທີ່ແທ້ກະຈະເປັນນ້ອງ ເຂົ້າຈີ່ເດີ ນ້ອງຂອງນ້ອງສາວ ນ້ອງສາວນຸ. ເຂົ້າຄົວ ມື້ນີ້ກໍຊິມາເຝົ້ານ້ອງແຫຼະ ຫາກະເຫັນຄັ້ງແລກມື້ນີ້ນະ. ແມ່ນ ອັນນີ້ກໍຄືຂາດບໍ່ໄດ້ທຸກຄົນ. ແມ່ນຫຍັງຂາດບໍ່ໄດ້? ອັນນີ້ເຂົາເຈົ້າ ພາສາບ້ານເຈົ້າເອີ້ນວ່າຈັ່ງໃດຊັ້ນນີ້? ຕາກເຂົ້າ ອັນນີ້ນະ ຕາກເຂົ້າຍຳຄົນ ຕຣອງ ຕຣອງ ຕຣອງ. ຕຣອງ. ໂອ້ຍ ແຕ່ ວ່າຫິ້ງທຸກຄົນ ພາສາທ້ອງຖິ່ນກໍຄື ຫິ້ງເນາະ ຫິ້ງ ບ່ອນທີ່ເຂົາເຈົ້າຈະຕາກເຂົ້າ ຄັນເວລາບໍ່ມີແດດ ເຂົາເຈົ້າຈະຕາກຢູ່ຈຸດນີ້ເລີຍພີ່ນ້ອງເອີຍ. ເຮັດເອງໃຊ້ເອງໝົດທຸກຢ່າງ. ແມ່ນ ອັນນີ້ຈະເປັນຫ້ອງນອນເຈົ້າແຕ່ກີ້ອັນນີ້ນີ້. ແມ່ນ. ໂອ້ ອໍ ເປັນຫ້ອງນອນແຕ່ເກົ່າ. ຫ້ອງນອນແຕ່ເກົ່າເນາະ. ບໍ່ມີເຮືອນຢູ່ ກໍນອນນີ້ແຫຼະ. ຄືຮຽກວ່າຫ້ອງນອນຕັ້ງແຕ່ຜົວເກົ່າ. ບໍ່ ບໍ່ແມ່ນ ຕອນເປັນສາວ. ຕອນເປັນສາວ ຕອນເປັນສາວ ນີ້ ຕອນເປັນສາວຈະນອນຢູ່ພຸ້ນ ແຕ່ວ່າຕອນນີ້ກະຍົກຍ້າຍແລ້ວເນາະ. ຫຼັງຈາກໄດ້ຜົວແລ້ວກະຍົກຍ້າຍໄປຫາບ່ອນອື່ນທຸກຄົນ. ຢູ່ເຮືອນສາວ ເອົາທຸກຄົນ ຕອນນີ້ກະຊິປະມານສ່ຳນີ້ນະ ໄປຢ້ຽມຢາມນ້ອງ ເພາະວ່າຕອນນີ້ນ້ອງກະຊິໄດ້ເຮັດກິນໃຫ້ແຂກມາຢ້ຽມມາຢາມມື້ນີ້ແຫຼະ ເພາະວ່ານ້ອງກະຄືຊິບອກຫຼາຍຄົນເນາະ ມາກິນງະມື້ນີ້ ຫຼືວ່າບໍ່ໄດ້ບອກເລີຍບໍ? ຕ້ອງໄດ້ບອກພີ່ນ້ອງເນາະ. ຕ້ອງໄດ້ບອກຄັກແນ່ ເພາະວ່າ ໂອ້ຍ ພີ່ນ້ອງຢູ່ບ້ານໃກ້ກະ ຖ້າລາວຮູ້ຈັກລາວກະມາເລີຍກະໄດ້. ອໍ ບໍ່ບອກກະຕ້ອງມາ. ແມ່ນໆໆ ຮູ້ຈັກແລ້ວກະມາໂລດ. ເພາະວ່າເວລາເຂົາເຈົ້າມາ ເຂົາເຈົ້າຈະອວຍພອນເນາະ ອວຍພອນໃຫ້ຮັ່ງໃຫ້ມີ. ແມ່ນ. ປີໜ້າກະໄດ້ ໄດ້ເຂົ້າຫຼາຍໆ ຕົວຢ່າງວ່າ ປີນີ້ໄດ້ 10 ເປົ້າ ປີໜ້າກໍໄດ້ 100 ເປົ້າເນາະ. ແມ່ນ ບາງຄົນເວົ້າເປັນເດ້ ບາງຄົນ ແມ່ນ ແມ່ນ ແຕ່ວ່າ ເຂົາເຈົ້າຈະອວຍພອນ. ແມ່ນ ເຮົາກະຈະໄດ້ຮັບຄຳອວຍພອນຕົວນັ້ນ ແລ້ວກະໃຫ້ຮັ່ງໃຫ້ມີພີ່ນ້ອງ ໃຫ້ຄ້ຳໃຫ້ຄູນ. ເອົາ ຈະປະມານສ່ຳນີ້ ໃຫ້ນ້ອງເຮັດກິນຊະ ຈັ່ງໃດກະ ເຮົາກະຊິໄດ້ໄປນັ່ງຖ້າ. ອ່ະ ທຸກຄົນ ນີ້ເປັນແບບນີ້ຈ້າ ສາວວິນລຽມ. ມາທຸກຄົນມາ ມື້ນີ້ມີສາມສາວນີ້ ມີແຕ່ຜູ້ໂສດໆ ພີ່ນ້ອງ. ເອົາມາກິນນຳກັນນີ້ ອາຫານກຳລັງ ໂອ້ ກຳລັງໄດ້ທີ່ເລີຍ. ນີ້ແຂກໄປກິນຝີມືສາວນຸ. ມາເດີ ມາເດີພີ່ນ້ອງເອີຍ ມາກິນເຂົ້າ. ແຊບເດີສາວນຸ. ນີ້ ສຸດຍອດ. ແຊບ ແຊບ ແອມເລິ ອະລ່ອຍມາກ. ລາວວ່າຂ້ອຍເມື່ອຍເຊື່ອໆ ແລ້ວເອົາແພມານຳຫຼັງ. ມາ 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 ລົງມືເລີຍ. ຂີ້ຝຸ່ນນະ ມີເຂົ້າໃໝ່ໆ ຂີ້ຝຸ່ນຕາມທາງກຸ້ມໆເນາະ. ແມ່ນ. ອ່ະ ມາພີ່ນ້ອງ ກິນ ກິນໃຫ້ອີ່ມ. ກິນແລ້ວ ໄປ ກິນ ກິນ ກິນຜູ້ສາວ ມືບໍ່ໄດ້ລ້າງ ໃຫ້ມັນນົວ ໃຫ້ມັນນິ້ມ. ສາມຄົນ ສີ່ຄົນນີ້ ລ້າງໄດ້ບໍ່ເຈົ້າວະ? ຈັກຊິເລືອກຜູ້ໃດ. ຄັນເຄັມກໍບໍ່ແມ່ນເຄັມມື ເຄັມມື. ອ້າຍມາສາມຄົນ ແຕ່ຜູ້ສາວມາສີ່ຄົນ ສີ່ຄົນ ເລືອກຜູ້ໃດໃຈກໍເຈັບ ບາດນີ້ ເອົາ. ແອມ ກິນນີ້ເດີຜູ້ສາວ ກິນໃຫ້ອີ່ມເດີ. ກິນເຂົ້ານຳເບົາໃສເດີ ກັບສາວເຜົ່າເມືອງກອງ. ຍາວ ດູຖ່າຍ ເຂົ້າອີຈາໂດຍເດ້. ແຊບ ແຊບ.